ສະບາຍດີເດີພີ່ນ້ອງ, ມື້ນີ້ຊ່າງເພິ່ນມາເລີ່ມປູຝາຫ້ອງນ້ຳແລ້ວທຸກຄົນ. ຕອນນີ້ກຳລັງໄດ້ຝາໜຶ່ງ ຝາໜຶ່ງກໍບໍ່ໄດ້ຊ້ຳເນາະ, ຍາກເດ້ເນາະ ປູຫ້ອງນ້ຳ. ຫຼັງຈາກທີ່ເພິ່ນປູຫ້ອງຄົວແລ້ວເນາະທຸກຄົນ, ມື້ນີ້ເພິ່ນປູຜູ້ດຽວເລີຍເນາະ, ປູຝາ. ທາງນັ້ນໄປເຮັດບົວເລີຍ ບົວຫ້ອງນອນ. ນີ້ແຫຼະພີ່ນ້ອງ ສີກະເບື້ອງສີນີ້ງາມຢູ່. ງາມບໍ່ ງາມບໍ່? ຄວາມສູງປະມານແມັດ 5 ເລີຍເນາະ, ເຖິງປະມານນັ້ນ. ຄັນມັນເຫຼືອ ເຮົາຢາກປູຂຶ້ນອີກກໍໄດ້ອີກເນາະ. ໄດ້ ໄດ້ ໄດ້ເນາະ. ຟັງເບິ່ງອັນກະເບື້ອງກ່ອນທຸກຄົນ. ອາດຈະບໍ່ເຫຼືອ ອາດຈະບໍ່ເຫຼືອ. ລະເບິ່ງ ຫຼາຍແກັດເລີຍ. ເບິດຈັກແກັດແລ້ວໂຕນີ້? ສາມສີ່ແກັດ. ເນາະ. ນີ້ກໍງາມເລີຍທຸກຄົນ. ຕອນນີ້ຫ້ອງຄົວເຮົາແລ້ວຮຽບຮ້ອຍເນາະ, ເພິ່ນປູຈອດກັນເບິດແລ້ວພີ່ນ້ອງ. ຊ່າງເພິ່ນມາແຕ່ 8 ໂມງຄືເກົ່າ, ມາແຕ່ເຊົ້າເລີຍ. ເລີ່ມເຮັດ ແລ້ວກະໃຫ້ຊ່າງເພິ່ນປູອັນ ເຂົາເອີ້ນບົວບໍ່? ຮະ? ເຂົາເອີ້ນບົວບໍ່ແນ່ນີ້ນະ? ບົວຂ້າງມັນບໍ່? ນີ້ບໍ່ ບົວຂ້າງນະ. ຫຍັງ ປູບົວຂຶ້ນມາອີກປະມານ 10 ເຊັນທຸກຄົນ, ພໍໄດ້ເວລາເຮົາປັດກວາດມັນຊິງ່າຍນະ. ນີ້ ສີອັນກະເບື້ອງເຮົາປະມານນີ້ທຸກຄົນ. ງາມບໍ່? ໃກ້ແລ້ວ. ບໍ່ມືດເນາະ, ເປີດໄຟລອງເບິ່ງ. ມື້ແລງເຮົາຊິທາສີທຸກຄົນ, ທາສີພາຍໃນໃຫ້ມັນແລ້ວ. ຈັກໜ້ອຍກໍແລ້ວແລ້ວພີ່ນ້ອງ, ຍັງອີກໜ້ອຍໜຶ່ງ ຕົວນີ້. ຮຽບຮ້ອຍ ຮຽບຮ້ອຍ ບາດນີ້. ງາມ. ຖ້າເບິ່ງຕອນທາສີທຸກຄົນ ຊິອອກມາເປັນແນວໃດ. ຕອນນີ້ກະ 5 ໂມງແລງແລ້ວພີ່ນ້ອງ. 5 ໂມງແລງແລ້ວ. ຕັດພາບມາຕອນນີ້ກະຕອນຄ່ຳແລ້ວພີ່ນ້ອງເອີຍ, 8 ໂມງແລ້ວ, ກຳລັງກິນເຂົ້າແລ້ວ ພາກັນເລີ່ມທາສີໃນຫ້ອງນະທຸກຄົນ. ດຽວມື້ນີ້ຊິພາຣີວິວບ້ານເລີຍເນາະ, ຫຼັງຈາກທາສີແລ້ວ ວ່າມັນຊິອອກມາເປັນແນວໃດ. ປູກະໂດກັນແລ້ວລະທຸກຄົນນີ້, ຫ້ອງນອນເຮົານີ້. ສີຫ້ອງເຮົາເປັນສີໂທນນີ້ທຸກຄົນ, ໂທນແບບເທົາອັນດຳໆແດ່ຈັກໜ່ອຍ, ເທົາເຂັ້ມໆເນາະ. ເປັນຈັ່ງໃດພີ່ນ້ອງ? ຕອນນີ້ເລີ່ມທາເບື້ອງໜຶ່ງກ່ອນເນາະ. ຢູ່ກັນສອງຄົນມື້ນີ້ທຸກຄົນ ກັບນ້ອງເສືອ. ມັນເຂົ້າກັນກັບແຟດານຢູ່ເນາະ. ຖ້າເບິ່ງເດີທຸກຄົນ, ຖ້າ ຕອນທາແລ້ວວ່າມັນຊິອອກມາແນວໃດ. ດຽວເປີດໄຟອັນຄລິບໃຫ້ເບິ່ງກ່ອນ. ຫ້ອງນ້ຳເຮົາ ຫ້ອງນ້ຳຫ້ອງຄົວ ເພິ່ນປູແລ້ວຮຽບຮ້ອຍເນາະທຸກຄົນ ຫ້ອງຄົວ. ມາເບິ່ງວ່າມື້ອື່ນວ່າຊິໃຫ້ເພິ່ນຕິດບົວໃຫ້ແບບນີ້ອີກເນາະ ເພາະວ່າໂຕນີ້ມັນເປັນຮ່ອງອັນບໍ່ຢາກງາມປານໃດນະ ນີ້ທຸກຄົນ. ແຕ່ວ່າເພິ່ນກໍຕິດຍາກເລີຍ ຕິດເບິດມື້ເລີຍນີ້. ຖ້າເບິ່ງວ່າເພິ່ນຊິຕິດໃຫ້ຢູ່ບໍ່ນະທຸກຄົນ ເພາະວ່າພື້ນມັນບໍ່ຢາກງາມປານໃດ ບ່ອນຂອບຕິດຝານີ້ເນາະ. ຝາເຮົາມັນສວດເນາະ ມັນດຸ້ງອອກມາໂຕນີ້. ໃສ່ຊ່ຳນີ້ກໍຖືວ່າໂອເຄແລ້ວພີ່ນ້ອງເອີຍ. ທາງນີ້ແມ່ນຫ້ອງນ້ຳ ນີ້ ສີກະໂດຫ້ອງນ້ຳເຮົາເປັນຈັ່ງໃດພີ່ນ້ອງ? ງາມຢູ່. ອັນນີ້ຝາຫ້ອງນ້ຳເຮົາ. ໂອ້ ຊ່າງປູຄັກເວີຍ ນຽນດີຂະໜາດ ຄົນ. ຄັນຖ້າເບິ່ງເນາະ ກະໂດເຫຼືອຊິໃຫ້ເພິ່ນຕິດຂຶ້ນອີກອັນໜຶ່ງ ຄັນມັນຊິພໍ ຢ້ານແຕ່ມັນພໍ ບໍ່ພໍຊ້ຳທຸກຄົນ. ງາມ ງາມບາດນີ້ພີ່ນ້ອງເອີຍ. ມື້ນີ້ເພິ່ນມາຕິດ ຖືວ່າຍາກເນາະ ຕິດອັນພື້ນຫ້ອງນ້ຳ ຝາຫ້ອງນ້ຳ ຕິດຝາຖືວ່າຍາກສຸດເລີຍ. ຣີວິວຮອບໆ ຕົວນັ້ນເປັນຫ້ອງຄົວ ອັນນີ້ຫ້ອງນ້ຳເນາະທຸກຄົນ. ເປັນຊັ້ນຂຶ້ນມາແນວນີ້ເລີຍ ນີ້ ຄັນຕິດອັນຝາແລ້ວເບິດຄືຊິງາມທຸກຄົນເອີຍ. ກະໂດເຮົາຄືມີແຕ່ແຕກເນາະ ແຕກເບິດພີ່ນ້ອງເອີຍ. ພຸ້ນ ແຕກມາແຕ່ກັບລົດພຸ້ນ. ໂອ້ ຄືວ່າເປັນແນວນີ້ພີ່ນ້ອງ ແຕກເບິດ. ໂອ້ ບໍ່ໄດ້ເລື່ອງນະບາດ. ສອງ ສີ່ ສອງ ສີ່ ຫົກ ແປດ ເກົ້າ 10. ໂອ້ ເບິດຫຼາຍແກັດ ຍັງ 10 ປາຍແກັດໜຶ່ງເດ້ ອັນນັ້ນແລ້ວ ຜ່ານຊ້ຳ. ຍັງຢູ່ນອກຢູ່ບັກກະໂດ. ໃຫຍ່ບໍ່? ດຽວໆ ມັນບໍ່ເຫ່ຍດອກຕິເນາະ ເອົາແປງຂັດຊື່ໆເນາະ. ຍ້າຍມາໂລດ ຍ້າຍມາໂລດ. ແຕ່ວ່ານາງເປັນຄົນເກັບຂອບນະທຸກຄົນ. ເປັນຈັ່ງໃດບາດນີ້? ເລີ່ມເຂົ້າທີ່ເຂົ້າທາງ ເລີ່ມງາມຂຶ້ນມາແລ້ວພີ່ນ້ອງເອີຍ. ມັນຊິຄ້າຍໆເປັນສີດຽວກັນຢູ່ແລ້ວນີ້ ກະໂດກັບອັນສີຫ້ອງເຮົາ ພີ່ນ້ອງເອີຍ. ນີ້ ມີຫ້ອງນີ້ຢູ່. ຖົງເລີຍຕິ. ໂອ້ ເປີດ ເອົາຂຶ້ນໄດ້ຫັ້ນນະ ເອົາຂຶ້ນຊາບໃໝ່ ເອົາຂຶ້ນສູງ. ເຊັດ ມັນຊິໄປເລື່ອງຈິດ ມັນເຊັດປານກັນ. ຄືວ່າຕາຂອບມັນເປັນດຳ ຕາຕົວນີ້ເປັນສີດຳ. ມັນກໍງົງ. ຕັ້ງກະເທິງມັນຫົວ ແລ້ວກໍຕັ້ງກະເທິງມັນ ແລ້ວເຮົາກໍຕັ້ງເບິ່ງ. ມາພີ່ນ້ອງ ຕອນນີ້ໃກ້ແລ້ວເນາະ ເຮົາທາສີຫ້ອງ ເປັນຈັ່ງໃດທຸກຄົນ? ສີນີ້ເຂົ້າກັບຫ້ອງຢູ່ບໍ່? ເຂົ້າກັບຫ້ອງ ເຂົ້າກັບເພດານຢູ່ບໍ່ເນາະ? ສີເທົາເນາະທຸກຄົນ ບໍ່ໄດ້ສັ່ງທີແລກຫັ້ນ ບໍ່ໄດ້ແມ່ນເທົາແນວນີ້ດອກ ໃນຮູບ ແຕ່ບອກລະຫັດເພິ່ນເນາະ ໃຫ້ເພິ່ນປະສົມໃຫ້. ສີທີແລກມັນຊິອອກຟ້າໆ ອົມເທົາເນາະ ຄ້າຍໆກັບສີຢູ່ຂ້າງນອກ ແຕ່ວ່າມັນຊິ ເຂັ້ມກວ່າອີກໜ້ອຍໜຶ່ງ ແຕ່ວ່າພໍມາແທ້ໆແລ້ວ ມາໄດ້ສີນີ້ນະທຸກຄົນ ສີເທົາຄວັນບຸຫຼີວ່າຈັກ. ນີ້ທຸກຄົນ ສີເຮົາຈັກຊິພໍບໍ່ພໍ ຍັງເຫຼືອປະມານນີ້ທຸກຄົນ ເຫຼືອປະມານນີ້. ຫື? ອອກສີຟ້າຢູ່ເດ້. ອອກສີຟ້າຢູ່ບໍ່? ເປັນສີເທົາ. ໄມ່ອອກສີຟ້າ ກໍອອກອັນນັ້ນ ດຽວບ່າວໄນຊິເກັບລາຍລະອຽດກ່ອນທຸກຄົນ ພວກຂອບພວກອັນນີ້ເນາະ ຂອບເທິງໆ ເທິງໆນີ້ ຄ່ອຍໄລ່ເກັບໄປ. ມື້ນີ້ເອົາໄວ້ສ່ຳນີ້ທຸກຄົນເດ້. ດຽວບ່າວໄນຊິອັບເດດໃຫ້ເບິ່ງ ມື້ນີ້ຊິພາກັນທາສີ ເທິງພຸ້ນແຫຼະ ຂ້າງນອກ ທາຂ້າງໃນໃຫ້ມັນທົ່ວເນາະທຸກຄົນ ສາມສີເບິດພຸ້ນແຫຼະ. ສີຫຍັງປະມານນີ້ທຸກຄົນ. ພໍ້ກັນໃໝ່ຄລິບໜ້າເດີ. ເປັນຈັ່ງໃດ ຝາກພໍ່ແມ່ພີ່ນ້ອງຄອມເມັນ ງາມຢູ່ບໍ່ເນາະ ສີນີ້. ນີ້ ຄັນແນມເຂົ້າມາໃກ້ໆກໍປະມານນີ້ເນາະທຸກຄົນ ອອກເປັນຄີນໆ ພໍມາຂ້າງນອກແລ້ວເປັນສີນີ້ທຸກຄົນ ສີເທົາຄືກັນ ແຕ່ວ່າອົມຟ້າບໍ. ເອົາ ດຽວມື້ນີ້ບ່າວໄນຂໍໂຕທາສີກ່ອນເນາະ ອັບເດດໃຫ້ພີ່ນ້ອງເບິ່ງສ່ຳນີ້ກ່ອນເດີ. ພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ດຽວມື້ອື່ນຊິອັບເດດຊ່າງເພິ່ນມາເຮັດ ວ່າຊິໃຫ້ມັນແລ້ວມື້ອື່ນ. ພໍ້ກັນໃໝ່ຄລິບໜ້າ ບາຍບາຍ.